ຂໍນອບນ້ອມແດ່ພະລັດຕະນະໄຕ ຄຸນພະພຸດທະເຈົ້າ ແລະ ຄຸນຂອງພະທຳມະເຈົ້າ ແລະ ຄຸນຂອງພະສັງຄະເຈົ້າ ແລະ ຄູບາອາຈານ ແລະ ສາມະເນນ. ມື້ນີ້ຄູບາຈະໄດ້ມາເວົ້າກ່ຽວກັບນິທານຕະຫຼົກ ກ່ຽວກັບວ່າ ວ່າດ້ວຍຜູ້ຂາດຫິລິໂອດຕັບປະເນາະ. ເຮົາໄປຟັງພ້ອມກັນເລີຍ, ສອນໃຫ້ຮູ້ເລື່ອງຄົນທີ່ຂາດຫິລິໂອດຕັບປະເປັນແນວໃດເນາະ. ເຂົ້າເລື່ອງກັນເລີຍ. ຄັ້ງເມື່ອອົງພະສຳມາສຳພຸດທະເຈົ້າປະກາດພະພຸດສາສະໜາໃນແຄວ້ນນະຄອນລັດແລ້ວ, ຕໍ່ມາເມື່ອພະອົງສະເດັດຈາກພະນະຄອນລາຊະຄຶກ ຄືເນາະ ອັນມີສາຍາວ່າ ເມຈາຄີລີເນາະ, ເມຈາຄີລີ ທີ່ມີພູເຂົາທັງຫ້າເປັນປາການ ມາປະທັບນັ່ງຢູ່ພະນະຄອນສາວັດຖີ, ນະຄອນສາວັດຖີໃນແຄວ້ນໂກສົນນັ້ນ, ສະແດງທຳຈາກພະພຸດທະອົງສ່ອງລັດສະໝີ ກະຈາຍໄປທົ່ວແດນ ທົ່ວເນາະ ແຜ່ນດິນ ພະອົງສະແດງທຳກະຈາຍໄປເນາະ ມີລັດສະໝີໄປທົ່ວແຜ່ນດິນເນາະ ອະນຸທະວີບເນາະ ມີພະລັງແກ່ຊີວິດ ບຸດກັນເນາະ ກັບແສງທິນນະກອນ. ເວລານັ້ນມີກຸນລະບຸດຈາກທຸກຕະກູນ ຫຼັ່ງໄຫຼກັນເຂົ້າມາບວດໃນພະພຸດສາສະໜາ ເພາະສັດຈະທຳອັນວິເສດເປັນຈຳນວນຫຼາຍ. ຫາກເຮົາໄດ້ບວດແລ້ວ ຈິດໃຈເຮົາຄົງຈະສະຫງົບຫຼາຍກວ່ານີ້ແນ່. ຢາກຈະບວດໄວໆ ຈັງເລີຍ. ຈະບວດໄວໆ ເດ້ເນາະ. ການຮັກສາສິນ ຟັງທຳ ຈິດໃຈຊ່າງສະຫງົບດີແທ້. ຫາກເຮົາບວດແລ້ວ ປະພຶດທຳ ຈິດໃຈຄົງສະຫງົບຫຼາຍກວ່ານີ້. ນອກຈາກນີ້ກໍຍັງມີສະມະນະພາມ ສະມະນະທະເນາະ ສະມະທະເນາະ ນັກບວດຫຼາຍນິກາຍ ເມື່ອນຳເອົາຫຼັກຄຳສອນຂອງພະພຸດສາສະໜາ ທຽບກັບຄວາມເຊື່ອຂອງຕົນ ກໍຍັງບັງເກີດປີຕິ ຫັນມາຖືສິນ ປະຕິບັດທຳວິໄນ ຈົນພະເຈຕະວັນມະຫາວິຫານຫຼາຍ ຢ່າງຫຼວງຫຼາຍໄປດ້ວຍສົງສາວົກເນາະ ຢ່າງຫຼວງຫຼາຍໄປດ້ວຍສົງສາວົກເນາະ ເຊັ່ນກັບຊາຍຕະກູນພາມຄົນໜຶ່ງ ເມື່ອມີໂອກາດມາຟັງທຳເທດສະໜາ ກໍຮູ້ສຶກສະຫງົບມີຄວາມສຸກໃຈ ຈຶ່ງລໍໂອກາດມາບວດຢູ່ເຊັ່ນກັນ. ບັດນີ້ເມື່ອພັນລະຍາເຮົາຕາຍຈາກເຮົາໄປແລ້ວ, ເຮົາກໍຄົງໝົດຫ່ວງໝົດກັງວົນກັບທາງໂລກແລ້ວ. ເຮົາຄົງເຖິງເວລາເຂົ້າສູ່ຮົ່ມກາສາວະພັດເນາະ ເຂົ້າສູ່ຮົ່ມກາສາລະພັດ ຄືການຕາມເຫາະ ຕາມຄວາມຕ້ອງການເສຍທີເນາະ. ລາວຄິດເຖິງ ເມື່ອເມຍລາວຕາຍຈາກ ລາວກໍເລີຍເປັນຫ່ວງເນາະ ບໍ່ມີຄວາມຫ່ວງເນາະ ບໍ່ມີຄວາມຫ່ວງ ລາວກໍເລີຍຕ້ອງການທີ່ຈະ ເຖິງເວລາລາວກໍເລີຍຕ້ອງການຈະເຂົ້າບວດ ເພື່ອຕ້ອງການຂອງຕົວເອງເນາະ. ແລ້ວຕໍ່ໄປຟັງຕໍ່ເນາະ. ພາມຜູ້ນີ້ມີຊື່ຖານະດີ ກິນຢູ່ສຸກສະບາຍຈົນເປັນນິດ ຈຶ່ງກຽມເຄື່ອງອຳນວຍຄວາມສະດວກໄປໃຊ້ເປັນຢ່າງຫຼາຍ. ກຽມຂອງພົບ ຫຼືຫຍັງນໍ ການີ້ສຳລັບຕົ້ມນ້ຳ ເອືອກນີ້ໄວ້ໃຊ້ ເອືອກນີ້ໄວ້ໃຊ້ດື່ມນ້ຳກິນ ອາຫານເສີມກໍມີແລ້ວ ເປັນຫຍັງຕະຫຼາຍັງດູໂວ່ງໆ ຍັງວ່າງຢູ່ ຂາດອັນໃດນໍ ນອກຈາກກຽມເຄື່ອງບໍລິຂານເກີນຈຳເປັນແລ້ວ ກ່ອນຈະເຂົ້າບວດເນາະ ກ່ອນເຂົ້າເຝົ້າຂໍສຸປະສົມບົດເນາະ ພາມຍັງນຳຊ້າງໄປກໍ່ສ້າງກຸຕິໂຮງຄົວສ່ວນຕົວ ລໍໄດ້ຄົບຖ້ວນ ເອົາລະ ເອົາລະ ເສັດແລ້ວກໍມາເກັບກວາດອະນາໄມຊະ ໃຫ້ມັນສະອາດ ແລ້ວຂົນເຄື່ອງໝໍ້ຈິນເຈີເນາະ ໝໍ້ຈິນເຈີ ຫຼືວ່າຕູ້ເນາະ ຕູ້ເກັບເຄື່ອງມາໄດ້ແລ້ວ. ຂໍຄັບເຈົ້ານາຍ ຂໍຄັບເຈົ້ານາຍທ່ານ ຂໍຄັບນາຍທ່ານ. ຂ້ານ້ອຍເກງວ່າໂຮງຄົວຈະເລັກໄປເກີນໄປ ບໍ່ພໍໃຊ້ຂອງ ບໍ່ພໍໃຊ້ເຂົ້າຂອງ ຈະທຳຢ່າງໃດດີນາ ນາເອີຍ ຈະໄປຍາກອະໄລລະ ລະ ຍາກອະໄລ ຂໍອະໄພນະ ໄປຍາກອັນໃດນໍ ເວົ້າພາສາລາວແດ່ ເວົ້າພາສາໄທແດ່ເນາະ ຕອນນີ້ເນາະ ໂລກເສັ້ນດີເນາະ ເອົາ ບໍ່ເປັນຫຍັງ ຂໍອະໄພດ້ວຍ. ເຈົ້າກໍໄປບອກໃຫ້ຊ່າງ ໃຫ້ເຮັດໃຫ້ເຂົາຂະຫຍາຍໂຮງຄົວໃຫ້ໃຫຍ່ຂຶ້ນຕິ ແຕ່ໃຫ້ລີບໄວໆເດີ ໃຫ້ໄວແດ່ ຈະທຳອຳນວຍ ທຳໄວໆແດ່ ເພາະຮອດມື້ບວດແລ້ວ ໃກ້ຮອດມື້ເຂົ້າບວດແລ້ວ. ເມື່ອໃກ້ກຸງ ເມື່ອໃກ້ລະດູເຂົ້າພັນສາ ພາມຜູ້ມີນິໄສລ່ຳລວຍກໍໄດ້ຮັບກະລຸນາເປັນເອຫິພິກຂຸ ອຸປະສົມບົດ ແລະ ຢູ່ຈຳພັນສາໃນກຸຕິໃໝ່ຂອງຕົນ. ໃນທີ່ສຸດເຮົາກໍໄດ້ບວດຕາມທີ່ໃຈປາດຖະໜາ. ຈາກນີ້ໄປຄົງຈະໄດ້ປະຕິບັດທຳໃຫ້ຈິດໃຈສະຫງົບໄດ້ສັກທີ. ພິກຂຸຮັກສາສະບາຍເມື່ອບວດແລ້ວ ນອກຈາກມີຈີວອນສວຍງາມ ງົດງາມແລ້ວ ມີບໍລິຂານອຸດົມສົມບູນແລ້ວ, ພິກຂຸໃໝ່ຮູບນີ້ນະ ຍັງສັ່ງໃຫ້ຄົນຮັບໃຊ້ທີ່ບ້ານມາຄອຍບໍລິການ ທັງກາງເວັນ ແລະ ກາງຄືນ. ອາຫານທີ່ເຮົາສັ່ງໄດ້ຫຼືຍັງ? ມາແລ້ວຄັບນາຍທ່ານ. ອຸ້ຍ ໄມ່ໃຊ່ນາຍທ່ານ ຫຼວງພີ່. ຄວາມປະພຶດຂອງພິກຂຸສົງຮູບນີ້ ເປັນທີ່ວິພາກວິຈານມາກມາຍໃນໝູ່ສົງດ້ວຍກັນ. ພິກຂຸທ່ານເຂົ້າມາບວດໃນສາສະໜາພຸດແລ້ວ ເຫດໃດຍັງບໍ່ລະກິເລດ? ເປັນຫຍັງທ່ານຈຶ່ງມາສັ່ງສົມບໍລິຂານໄວ້ຫຼາຍແທ້? ຊັ່ນນີ້ເລົ່າ? ນັ້ນລະສິ ເມື່ອທ່ານຍັງຮັກຄວາມສະບາຍຢູ່ຢ່າງນີ້ແລ້ວ ເມື່ອໃດທ່ານເຖິງຈະບັນລຸທຳໄດ້ເລົ່າ? ພິກຂຸເວົ້າ ກ່າວຈັກເຈືອນເພິ່ນເນາະ ເວົ້າຈັກເຈືອນເພິ່ນແບບນີ້ເນາະ ແລ້ວເພິ່ນກໍເລີຍວ່ານັ້ນແຕ່ ບໍ່ເອົາໜ້າ ຫຼວງລຸງ ຫຼວງລຸງ ເພິ່ນວ່າ ທ່ານບໍ່ມີເໝືອນຂ້ານ້ອຍ ຢ່າອິດສາຕິ ຂ້ານ້ອຍຈະບັນລຸ ຫຼື ບໍ່ບັນລຸ ມັນກໍເປັນເລື່ອງຂອງຂ້ານ້ອຍ ລາວວ່າ ພວກທ່ານນະບໍ່ຕ້ອງຫຍຸ້ງດອກນາ ວ່າແນວນີ້ໃຫ້ອົງອື່ນເນາະ. ເອົາໄປຟັງຕໍ່ເນາະ. ພິກຂຸຜູ້ຫຼົງໄຫຼໃນຊັບບໍລິຂານຂອງຕົນ ຈຶ່ງຖືກນຳຕົວໄປເຝົ້າພະລົມ ໄປເຝົ້າພະພຸດທະເຈົ້າໃນທຳມະດາ ໃນໂຮງສະພາ ເພື່ອໃຫ້ພະອົງຊົງຕຳໜິ ແລະ ໃຫ້ສະຕິ ເພື່ອປຸກສຳນຶກໃນພະວິໄນອັນດີໃນເວລານັ້ນ. ດູກ່ອນພິກຂຸ ເຈົ້າມີໂອກາດສຶກສາພະທຳວິໄນອັນດີ ສົມຄວນຢູ່ໃນວິໄນສະມະຖະ ບໍ່ຜິດວິໄນເຊັ່ນນີ້. ອະນິດຈາ ກະລຸນາທິຄຸນນັ້ນ ກັບທຳໃຫ້ພິກຂຸຜູ້ມີກຳບັງເກີດຄວາມໂກດ ຫຼຸດລຸກຂຶ້ນຈາກຈີວອນອອກຈາກຮ່າງກາຍທັນທີ. ວິໄນສະມະຖະທີ່ແທ້ຈິງແຄ່ຜ້າເຫຼືອງເທົ່ານັ້ນ ຄືຂ້ານ້ອຍຖອດອອກກໍຖືວ່າເປັນອິດສະຫຼະແມ່ນບໍ່? ຖ້າຢ່າງນັ້ນນະ ກໍເຫຼືອວິໄນຂໍ້ດຽວ ຕາມໃຈຕົວເອງເປັນດີທີ່ສຸດ. ຮາຮາຮາ ບໍ່ໜ້າເລີຍ ບໍ່ໜ້າເລີຍ. ພິກຂຸທັງຫຼາຍວ່າ ພະອົງຊົງຕັກເຕືອນແລ້ວຍັງບໍ່ສຳນຶກອີກ. ພິກຂຸໃໝ່ເຄີຍຕໍ່ຄວາມສຸກສະບາຍມານານ, ເມື່ອຖືກທຳໃຫ້ອັບອາຍກໍເກີດເນາະ. ຂໍອະໄພເນາະ ເຂົາເວົ້າຢ່າງເພີ່ມເຕີມ ບໍ່ໄດ້ເວົ້າຢ່າງເພີ່ມເຕີມເນາະ ຂາດໜ້ອຍໜຶ່ງເນາະ ຂໍອະໄພ ເວົ້າຄືນອີກເນາະ. ເມື່ອຖືກທຳໃຫ້ອັບອາຍກໍເກີດໂກດລືມຕົວ ຖອດຈີວອນ ຖອດອັງສະ ຢືນຈູຈາກາງທີ່ປະຊຸມຢ່າງຂາດສິລິໂອດຕັບປະ. ຮາຮາ ເຫັນບໍ່ ເຫັນບໍ່ ເມື່ອເຮົາຖອດຜ້າອອກກໍຖືວ່າອິດສະຫຼະ ໃຜກໍກ່າວໂທດເຮົາບໍ່ໄດ້. ຮາຮາ ໂອ້ໂຫ ຊ່າງຈະບໍ່ຮູ້ຈັກອັບອາຍບ້າງເລີຍ. ດູຊິ ດູຊິ ເບິ່ງດີ ເບິ່ງດີ ຕັກເຕືອນຢູ່ແທ້ໆ ກໍຍັງບໍ່ຮູ້ສຶກ ບໍ່ຮູ້ຜິດອີກ. ບໍ່ໄດ້ເລື່ອງ ບໍ່ໄດ້ເລື່ອງ. ການກະທຳທີ່ໜ້າອັບອາຍນີ້ ອຸບາສົກ ອຸບາສິກາ ແລະ ພິກຂຸທັງຫຼາຍໃນທຳສະພາຕ່າງບໍ່ພໍໃຈ ຈຶ່ງພາກ່າວ ແລະ ບໍລິພາກຢ່າງຮຸນແຮງ ຈົນຕ້ອງໜີອອກຈາກພະເຊຕະວັນໄປ. ສົມເດັດພະສຳມາສຳພຸດທະເຈົ້າຈຶ່ງຊົງຕັດອະດິດສາຂອງພະພິກຂຸຜູ້ບໍ່ລະອາຍຂຶ້ນເປັນອຸທາຫອນໃນໂມລະນັດຈະ ຊາດົກດັ່ງຕໍ່ໄປນີ້ວ່າ ອະດີດຕະການ ຍ້ອນໄປຕັ້ງແຕ່ຄັ້ງຈັນກັບ ຕົ້ນກັບເນາະ ຄັ້ງທີ່ໂລກຍັງສວຍງາມ ແລະ ອຸດົມສົມບູນ ໝູ່ສັດທັງຫຼາຍກະຕ່າງເຄົາລົບເຊິ່ງກັນແລະກັນ ບໍ່ລ່ວງເກີນກ່າວຮ້າຍກັນເຊັ່ນຄົນໃນວັນນີ້. ໃນຫິມະພານປ່າໃຫຍ່ຄັ້ງນັ້ນ ຍັງມີພະຍາຫົງເປັນຫົວໜ້າໝູ່ນົກທັງປວງ. ຄາວໜຶ່ງ ເຖິງເວລາການມີຄູ່ຄອງຂອງທິດາຫົງເນາະ ທິດາພະຍາຫົງ ເຊິ່ງຈະເລີນໄວເປັນສາວ ສວຍງາມກວ່າວິຫົກໃດໆ. ລູກຂອງເຮົາເອີຍ ຊ່າງມາງາມແທ້ໆເອີຍ ເຖິງເວລາຫາຄູ່ໃຫ້ລູກຂອງເຮົາແລ້ວລະອີເອີຍ. ຄິດໄປກໍໃຈຫາຍ ບໍ່ຢາກໃຫ້ຈາກອົກພໍ່ໄປເລີຍ. ເຮົາກໍເປັນສາວເຕັມຕົວແລ້ວເຮີ້ຍ ເຖິງເວລາຈະມີຄູ່ຄອງແລ້ວຊິ. ຄິດແລ້ວກໍຕື່ນເຕັ້ນ. ເນື້ອຄູ່ເຮົາຈະເປັນນົກເຊັ່ນໃດເນາະ? ເມື່ອພະຍາຫົງປະກາດໃຫ້ນົກໜຸ່ມໆທັງຫຼາຍມາຊຸມໆກັນເພື່ອເລືອກຄູ່ ທິດາເຊິ່ງເປັນສາວໄວກຳລັດເນາະ ກຳລັງເປັນສາວງາມ ກໍຍິ່ງງົດງາມຈົນຊື່ສຽງກຳຈອນກະຈາຍໄປເນາະ ເປັນທີ່ໃຝ່ໝາຍປອງຂອງນົກທັງຫຼາຍຫິມະພານ. ສວຍໆ ງາມໆ ເນາະ ຢ່າງເຮົາກໍຕ້ອງໄດ້ຄູ່ດີໆ ກະເໝາະກັບເຮົາເທົ່ານັ້ນ. ພໍ່ປະກາດຫາຄູ່ໃຫ້ເຮົາເຊັ່ນນີ້ ນົກໜຸ່ມໆ ນ້ອຍໃຫຍ່ກໍຄົງແຫ່ພາຮຽບຊິນະ. ເຮົາຈະເລືອກນົກເຊັ່ນໃດ ເຊັ່ນໃດເນາະ ມາເປັນຄູ່ດີນະ? ຄັນເຖິງວັນນັດໝາຍ ນົກທັງຫຼາຍກໍພາກັນບິນມາຮ່ວມກັນກາງພານ ເລືອກຄູ່ໄວໆເຂົ້າ. ໃຜຮ້ອນລົງກ່ອນນະ ມີສິດໄດ້. ເບິ່ງຕົວກ່ອນນະ ບໍ່ລອງໃຜແລ້ວ. ທິດາຫົງຕ້ອງເປັນຄູ່ຂອງເຮົາເທົ່ານັ້ນ. ຢ່າໂມ້ໄປເລີຍໜ້ອຍ ຢ່າໂມ້ໄປເລີຍໜ້ອຍເລີຍນາ. ເຮົາຕ່າງຫາກທີ່ຄູ່ຄວນກັບທິດາຫົງນະ. ບໍ່ຊາ ບໍລິເວນສາຍລອບລານປ່າທີ່ພະຍາຫົງໃຊ້ເປັນທີ່ຊຸມນຸມ ທີ່ມີເຫຼົ່ານົກທັງຫຼາຍມາຮອດກັນມາກມາຍ. ໂອ້ໂຫ ມີນົກໜຸ່ມໆມາກັນມາພຽບເລີຍ. ຢາກຮູ້ຈັງເລີຍວ່າ ທິດາຫົງນະ ຍິງໃນດວງໃຈຂອງເຮົາ ຈະຊອບນົກເຊັ່ນໃດ? ກໍຕ້ອງເປັນນົກທີ່ສະຫງ່າງາມຢ່າງຂ້ານີ້ແຫຼະ. ເຮີ້ຍໆໆ ຢ່າງເຈົ້ານີ້ເຫລອ ສະຫງ່າງາມ? ຖ້ານົກຢ່າເຈົ້າສະຫງ່າງາມນະ ກໍຄົງບໍ່ມີນົກຕົວໃດທີ່ຂີ້ເລ່ແລ້ວລະ. ຮັງນົກທັງຫຼາຍກໍຕາມປຽບຕົວເອງວ່າຕົວເອງງາມ ຕົວເອງຫຼໍ່ເນາະ. ເຮົາເຂົ້າເລື່ອງກັນເນາະ. ເນື່ອງດ້ວຍຄວາມງາມຂອງຢ່າງ ຄວາມງາມຢ່າງທຽບພ້ອມຂອງຫົງສາວ ທຳໃຫ້ມີນົກໜຸ່ມໆມາກມາຍໃຝ່ຝັນຢາກເປັນຄູ່ ຖ້າພຽງແຕ່ໄດ້ນ້ອງມາຄູ່ຄອງຊີວິດນີ້ ອ້າຍກໍບໍ່ຕ້ອງການສິ່ງໃດອີກແລ້ວ. ຂໍໃຫ້ເປັນເຮົາເສຍເຖີດ ທີ່ຈະໄດ້ຄຽງຄູ່ກັບນ້ອງທິດາຫົງ. ພະຍາແຮ້ງໜຸ່ມ ພະຍາແຮ້ງກໍມາເນາະ. ພະຍາແຮ້ງໜຸ່ມຢ່າງເຮົາ ໂດດດ່ຽວຢູ່ໃນພູເຂົານີ້ມາກໍຫຼາຍປີ. ຖ້າໄດ້ທິດາຫົງມາຄອງຮັກນະ ພູເຂົາແຫ່ງນີ້ກໍຄົງບໍ່ປ່ຽວປ່າວເຫງົາດຽວດາຍຢ່າງເຊັ່ນນີ້ຄືນແນ່ນອນ. ໂລກຂອງເຮົານີ້ ມັນກໍຕ້ອງມີແຕ່ສີຊົມພູເນາະ. ມອງໄປທາງໃດກໍຄົງອົບອຸ່ນໄປດ້ວຍຄວາມຮັກເຕັມໄປໝົດ. ຮ່າຮ່າ ກາດຳຢ່າງເຮົາ ເຖິງຕົວຈະດຳ ແຕ່ໃຈກໍບໍ່ດຳ. ຫວັງວ່າທິດາຫົງນະ ຄົງຈະມອງຜ່ານຄວາມດຳຂອງເຮົາ ມາເຖິງຈິດໃຈອັນງົດງາມຂອງເຮົາແລະບ້າງ. ຕື່ນເຕັ້ນຈິງໆເຮີ້ຍ ປີນີ້ຫວັງວ່າຈະໄດ້ສະຫຼະໂສດກັບເຂົາສັກທີ. ໂຕກາວ່າເນາະ ປີນີ້ຈະໄດ້ສະຫຼະໂສດເຂົາຈັກທີ ກະບໍ່ໄດ້ກະປາດຖະໜາເນາະ. ເມື່ອເປັນອັນນີ້ແລ້ວ ເມື່ອເວລາຜ່ານໄປພໍສົມຄວນ ທິດາຫົງກໍສະແດງຄວາມເພິ່ງພໍໃຈນົກຍູງໜຸ່ມຕົວໜຶ່ງ. ອຸ້ຍ ຕາຍລະ ເບິ່ງພໍນົກຍູງຕົວນີ້ນັ້ນຕິ ຊ່າງງາມສະຫງ່າຍິ່ງນັກ ຖືກໃຈເຮົາເຫຼືອເກີນ ຖືກໃຈເຮົາເຫຼືອເກີນ. ຮ່າຮ່າ ທິດາຫົງມອງມາທາງເຮົາຢ່າງຊື່ນຊົມ ວາງທ່າສະຫງ່າງາມໄວ້. ງານນີ້ມີແຍ່ແຍ່ແນ່. ຮ່າຮ່າ ເມື່ອທິດາຫົງເລືອກນົກຍູງໜຸ່ມມາເປັນຄູ່ ຜູ້ເປັນພໍ່ຈຶ່ງເຊີນໃຫ້ນົກຍູງຜູ້ໂຊກດີອອກມາສະແດງຕົວແກ່ເຫຼົ່າວິຫົກທັງຫຼາຍ. ໂອ້ໂຫ ຊ່າງສະຫງ່າງາມຍິ່ງນັກ ຕົວດຳໆຢ່າງເຮົາ ກໍຄົງຕ້ອງເຫງົາເໝືອນເຄີຍ. ບໍ່ກຽມຕົວເລີຍ. ຊ່າງໜ້າປາບປຶ້ມໃຈແທນເຂົາທັງສອງຄົນ ເໝາະສົມກັນຍິ່ງນັກ. ດູເບິ່ງຊິ ເຫຼົ່ານົກພວກເອີຍ ລ້ວນຊື່ນຊົມເຮົາທັງນັ້ນ. ເກີດມາຫຼໍ່ ເກີດມາລະຫຼໍ່ສະຫງ່າງາມຢ່າງນີ້ແຫຼະ. ອັນນົກຍູງນັ້ນ ມັນລຳພອງນະ ໃຈ ມັນລຳພອງໃນຄວາມງາມຂອງຕົນ ຂອງຄົນຮ່າງຂອງຢູ່ແລ້ວ. ມັນລຳພອງໃນຄວາມງາມຂອງຄົນຮ່າງຢູ່ແລ້ວ. ຄັນໄດ້ຮັບກຽດ ໄດ້ຮັບຄຳເຊີນຍໍເຂົ້າ ນິໄສຢາກອວດກໍກຳເລີບຂຶ້ນ. ເຈົ້ານົກທັງຫຼາຍ ພວກເຈົ້ານົກທັງຫຼາຍພວກນັ້ນນະ ຄົງຊື່ນຊົມຄວາມງາມຂອງຄົນຮ່າງເຮົາລະຕິ. ຄອຍດູເຖີດ ຄອຍເບິ່ງເຖີດເນາະ. ເຮົາຈະທຳໃຫ້ນົກພວກນັ້ນນະ ຈ້ອງຕາຄ້າງເພາະຄວາມງາມຂອງເຮົາ. ມັນລຳພອງໃຈເນາະ ຜູ້ອື່ນຍົກຍ້ອງຕົວເອງວ່າງາມຫຼາຍ ກໍເລີເຮັດໃຫ້ກຳເລີບເນາະ ທຳໃຫ້ຄົນຕົວເອງ ເຮັດໃຫ້ຄົນອື່ນຕາຄ້າງເນາະ. ຕໍ່ເນາະ ນົກຍູງໜຸ່ມເສີດຂໍຕັ້ງ ອອກໄປກາງຂ້າມໂຂງນະ ຂ້າມລານໂຂງນະ ອອກໄປສະໜາມເດີ່ນກວ້າງໆເນາະ ແລ້ວໂຊຂົນຫາງອອກລຳແພນ ຫັນໄປຫັນມາອວດອອງດີໃນຕົວ ຂອງດີໃນຕົວຂອງຕົວເອງເນາະ ທຸກຢ່າງບໍ່ອາຍໃຜ. ນີ້ດູສາກ່ອນເຈົ້ານົກທັງຫຼາຍ, ຂົນຂອງເຮົາງາມກວ່າທີ່ພວກເຈົ້າຄິດໄວ້ທັງຫຼາຍ. ຫັນກັນນະ ຫັນກັນໄປທາງພຸ້ນໜ້ອຍດີກວ່າ, ຫັນໄປທາງນັ້ນດີກວ່າ ຈະໄດ້ມອງ ແຕ່ເຫັນເຕັມລອບໆ. ອຸ້ຍ ໜ້າກຽດຈິງໆ ໜ້າກຽດ. ນົກອະໄລ ນົກອີ່ຫຍັງນໍ ບໍ່ຮູ້ຈັກກາລະເທສະນະເອີຍ. ເອີຍ ກາດຳຢ່າງເຮົາ ຈຶ່ງຮູບຈະບໍ່ງາມ ແຕ່ກໍບໍ່ເຄີຍນິໄສຢ່າງນັ້ນດອກ. ນັ້ນລະຕິ ທິດາ ທິດາຫົງຈິງໆ ບໍ່ໜ້າຈະລ້ຽງນົກຢ່າງນັ້ນເລີຍ. ຄິດໄດ້ແນວໃດ ກາງຂົນອອກມາ ບໍ່ອາຍນົກຕົວອື່ນບ້າງເລີຍ. ບໍ່ຮູ້ຈັກອາຍແບບເລີຍ ແບບນັ້ນ. ເລືອກລ້ຽງຢ່າງເຮົາຈະດີກວ່າ ແກວ່າແນວໃດ? ນັ້ນລະສິ ລູກພີ່ຮູບກໍບໍ່ຫຼໍ່ ແຕ່ນິໄສດີກວ່ານີ້ອີກ. ພະຍານົກເມື່ອເຫັນພຶດຕິກຳຂອງນົກຍູງກໍທົນຂັດເຄືອງບໍ່ໄຫວ. ເຈົ້າຂາດອີ່ຫຼີ ຄືຄວາມບໍ່ລະອາຍໃຈ, ຂາດໂອດຕະປາກ ຄືຄວາມບໍ່ເກງຄຳນິນທາ ຈຶ່ງທຳໃຫ້ປະຈານຕົນຢ່າງນີ້. ເຈົ້າຄົງບໍ່ເໝາະທີ່ຈະເປັນລູກ, ເຈົ້າຄົງບໍ່ເໝາະເປັນຄູ່ກັບບິດາຂອງເຮົາແລ້ວລະ. ໂອ້ ບໍ່ໜ້າເລີຍເຮົາ ຢູ່ດີບໍ່ວ່າດີ ຫງຸດຫງິດວ່າ ຢືນເສີຍໆກໍດີເນີ. ທິດາຫົງຂອງອ້າຍ ນົກຍູງຖືກຂັບໄລ່ອອກໄປແຕ່ບັດນັ້ນ. ຫົງນ້ອຍແສນສວຍ ແສນງາມ ຖືກຍົກໃຫ້ເປັນຄູ່ກັບຫົງໜຸ່ມທີ່ມາເລືອກຄູ່ກັບດ້ວຍຄວາມເໝາະສົມ ກໍໄດ້ຄູ່ກອງຮັກ ກໍໄດ້ຄູ່ຮັກ ຢູ່ກິນກັນໄປຈົນສິ້ນອາຍຸໄຂ. ດີໃຈຈັງທີ່ໄດ້ອ້າຍພີ່ອ້າຍຫົງມາເປັນຄູ່. ຄາວນີ້ນ້ອງເລືອກຄູ່ບໍ່ຜິດຈິງໆ. ພີ່ກໍຄອຍດູແລ ອ້າຍຈະຄອຍດູແລເຈົ້າໃຫ້ມີຄວາມສຸກເອງນະຈ໊ະ. ລ້ຽງນົກຍູງໄດ້ກຳເນີດເປັນ ນົກຍູງໄດ້ກຳເນີດເປັນອີກຄູ່ຜູ້ຂາດຫິລິໂອດຕະປະ. ພະຍາຫົງສະເຫວີຍເປັນຊາດ ສຳມາສຳພຸດທະເຈົ້າ. ອັນນີ້ເປັນຄາຖາສອນໃຫ້ວ່າຄົນເຮົາ ຄັນຜູ້ອື່ນຍົກຍ້ອງຫຼາຍກໍຢ່າຫຼິ້ນຕົວເນາະ ຢ່າວ່າຕົວເອງນັ້ນງາມຫຼາຍ ຕົວເອງງາມຫຼາຍເກີນໄປເນາະ ສະແດງຕົວເອງຫຼໍ່ ຕົວເອງດີ ດີແນວນັ້ນດີແນວນີ້ ສະແດງ ເກີດໃຫ້ມີຜູ້ອື່ນນີ້ເຫັນດ້ານທີ່ຕົວເອງປະຈານຕົວເອງເນາະ ເຮັດໃຫ້ຜູ້ອື່ນລັງກຽດເນາະ ເຮັດໃຫ້ຜູ້ອື່ນຮູ້ວ່າຕົວເອງເກັ່ງແນວນັ້ນເກັ່ງແນວນີ້ ຮູ້ແນວນັ້ນຮູ້ແນວນີ້ ເວົ້າແນວນັ້ນເວົ້າແນວນີ້ ວ່າສະແດງຕົວເອງ ອວດອ້າງຄົນອື່ນ ແປວ່າຄົນທີ່ບໍ່ມີຄວາມລະອາຍເນາະ ບໍ່ມີໂອດຕັບປະເນາະ. ເຮົາຈະເປັນຄົນທີ່ຮຽບຮ້ອຍ ເຮົາຈະເປັນຜູ້ທີ່ບໍ່ໃຫ້ຜູ້ອື່ນຕຳໜິຕິຕຽນ ເຮົາຈະເປັນຜູ້ອ່ອນນ້ອມຖ່ອມຕົນ ບໍ່ໂອ້ອວດ ບໍ່ອວດຂອງດີຂອງຕົວເອງເນາະ. ອັນນີ້ສອນໃຫ້ຮູ້ວ່າຄົນຂາດຫິລິໂອດຕັບປະເປັນເຊັ່ນນີ້ເນາະ. ຂໍສາທຸອະນຸໂມທະນາຜູ້ທີ່ທ່ານທີ່ເຂົ້າມາຟັງ ເປັນແນວໃດກໍສົ່ງຄອມເມັນ ຂໍຄລິບມາ ຄອມເມັນມາເນາະ. ຂໍອະນຸໂມທະນາບຸນກຸສົນທີ່ທ່ານຕັ້ງອົກຕັ້ງໃຈຟັງຈົນຈົບເນາະ. ສາທຸບຸນນຳຫຼາຍໆ.